ະບາຍດີເພື່ອນໆ ມື້ນີ້ມາພົບຕາມສັນຍານະ ກໍຄືເຮົາຈະມາລົມວ່າຊັ້ນ ເຮົາຊິມາຈັບສະຫຼາກຫາຜູ້ທີ່ໂຊກດີທີ່ຮ່ວມໃນກິດຈະກຳແຊ ແລ້ວກະໄລຟ໌ໃນເພຈຂອງຕຸພຸດ ແລ້ວກະທັງເຮົາມີປະຕິສຳພັນ ຫຼືວ່າມີສ່ວນຮ່ວມໃນການທີ່ຈະຊ່ວຍແຊປະສົບການ ຫຼືວ່າແມ້ແຕ່ການເຮັດການແລ່ນຂອງທ່ານ ເພື່ອໃຫ້ທ່ານໄດ້ສາມາດຮັບຮູ້ໄດ້ເຖິງການແລ່ນຂອງງານໂຟຕອນວຽງຈັນຮາຟມາລາທອນນັ້ນເອງເນາະ. ເຊິ່ງຂໍກ່າວຍ້ອນໄປອີກຈັກ 2 ປີທີ່ແລ້ວນະ ກໍຄືງານໂຟຕອນຮາຟມາລາທອນນັ້ນ ຖືວ່າຈະໄດ້ຈັດຂຶ້ນເນາະ ແຕ່ວ່າມັນກະຖືກໂຄວິດອີ່ຫຍັງມາແດ່ ກໍເລີຍຖືກເລື່ອນເນາະ ກໍເລີຍຖືກເລື່ອນ. ສະນັ້ນງານຂອງໂຟຕອນວຽງຈັນຮາຟມາລາທອນ ກໍເລີຍຖືກເລື່ອນມາເປັນ ເຊິ່ງຈະມາຈັດຢູ່ໃນມື້ຕອນເຊົ້າຂອງວັນອາທິດທີ 27 ທີ່ຈະມາຮອດນີ້ເນາະ. ສະນັ້ນ ຕຸພຸດກໍຮູ້ແລ້ວວ່າຫຼາຍໆຄົນຄົງຈະຕຽມຕົວກັນນະ ໃນການທີ່ຈະຕຽມຊ້ອມ ຫຼືແມ້ແຕ່ການຕຽມຕົວຈັ່ງໃດເພື່ອເຮັດໃຫ້ຕົວເອງພ້ອມທີ່ຈະພິຊິດໄລຍະທີ່ຕົວເອງລົງເນາະ. ສຳລັບໃນງານນີ້ຕຸພຸດບໍ່ໄດ້ຢູ່ເນາະ ສະນັ້ນກໍເລີຍຈະບໍ່ໄດ້ເຂົ້າຮ່ວມນຳ ແຕ່ວ່າກໍຂໍມີສ່ວນຮ່ວມນຳເນາະ ໃນການຊ່ວຍປະຊາສຳພັນໃຫ້ແກ່ໃນງານຂອງທາງໂຟຕອນວຽງຈັນຮາຟມາລາທອນປະຈຳປີ 2022 ຄັ້ງນີ້ເນາະ ແລະ ສິ່ງໜຶ່ງທີ່ຂາດບໍ່ໄດ້ກໍແມ່ນເຮົາຕ້ອງຂໍຂອບໃຈໃນທາງຜູ້ຈັດເນາະ ກໍຄືທາງໂຟຕອນມໍເຕີປະເທດລາວ ແລ້ວກະທາງເປັດອິນດີ້ອີເວັນເນາະ ທີ່ວ່າໄດ້ເອົາບີບຈຳນວນໜຶ່ງມາໃຫ້ຕຸພຸດ ເພື່ອເອົາມາແຈກໃຫ້ເພື່ອນໆທີ່ພາດໂອກາດໃນການ ເຮົາລົງສະໝັກບໍ່ທັນຊີ້ນະ ກໍຈະມີຢູ່ ຈະມີລາຍຊື່ນະ ຈະມີທີ່ເພິ່ນໃຫ້ມາ ກໍຈະມີຢູ່ໃນສ່ວນຂອງໄລຍະຮາຟມາລາທອນ ແມ່ນໃຫ້ມາສີ່ທີ່ເນາະ ສີ່ທີ່ເທົ່ານັ້ນເດີ. ແລ້ວກໍສຳລັບຕົວມິນິມາລາທອນ ຫຼືໄລຍະ 10K ແມ່ນເພິ່ນໃຫ້ມາຫ້າ ເພິ່ນໃຫ້ມາຫ້າເນາະ ແລ້ວກະໄລຍະ 5 ກິໂລ ເພິ່ນກະໃຫ້ມາສາມ ໃຫ້ມາສາມ ໃຫ້ມາສີ່ ໃຫ້ມາສີ່ເນາະ. ລວມທັງໝົດທີ່ເພິ່ນໃຫ້ມາກໍຈະເປັນຈຳນວນຢູ່ທີ່ ເດີໆ ສີ່ ສີ່ ສີ່ເປັນແປດ ແປດໃສ່ຫ້າເປັນ 13 13 ເນາະ 13. ຂອບໃຈເດີໄຊທີ່ເຂົ້າມາທັກທາຍ ສະບາຍດີຕູເນາະ ສະບາຍດີເຊັ່ນກັນເນາະ. ນ້ອງລອນຄືກັນ ກໍເປັນຄົນໜຶ່ງທີ່ຖ້າລຸ້ນແມ່ນບໍ່? ໂອເຄ ບໍ່ເວົ້າຫຼາຍ ດຽວຕຸພຸດຊິຍັງບໍ່ໄດ້ຕັດສຳລັບຊື່ຄົນທີ່ຮ່ວມກິດຈະກຳເນາະ ຂໍອະນຸຍາດຕັດໄປກ່ອນ ໄປພ້ອມ. ມີຄົນເຮັດຖືກກະຕິກາເນາະ ນັ້ນກໍຄືຕ້ອງໄລແລ້ວກໍແຊໂພສຂອງຕຸພຸດນີ້ອອກໄປເນາະ ພ້ອມໃສ່ ທັງໃສ່ແຮັຊແທັກຂອງໂຟຕອນຮາຟມາລາທອນເນາະ ແຮັຊແທັກຕຸພຸດຮຽນແລ່ນເນາະ ກໍຄືວ່າຈະໄດ້ນະ ຈະໄດ້ເປັນຜູ້ໜຶ່ງທີ່ຈະເຂົ້າມາຢູ່ໃນລາຍຊື່ຂອງຄົນທີ່ຈະໄດ້ບີບຟຣີໄປແລ່ນເນາະ. ແຕ່ຕ້ອງຂໍແຈ້ງໄວ້ກ່ອນວ່າ ບີບທີ່ໄດ້ໄປນີ້ແມ່ນຈະໄດ້ແຕ່ເລກແລ່ນ ແລ້ວກໍໄດ້ເຂົ້າຮ່ວມງານແລ່ນເທົ່ານັ້ນເນາະ ແຕ່ຈະບໍ່ໄດ້ເສື້ອຄືຕົວນີ້ເນາະ ເພາະວ່າເສື້ອອັນນີ້ແມ່ນເພິ່ນແຈກໃຫ້ຕັ້ງແຕ່ປີ 2020 ວ່າ ທີ່ວ່າເຮົາຊິໄດ້ແລ່ນນະ ແຕ່ວ່າຖືກຍົກເລີກຫັ້ນນະ ທີ່ບໍ່ໄດ້ແລ່ນຫັ້ນນະ. ແລະ ບອກອີກໜ້ອຍໜຶ່ງກໍໄດ້ວ່າ ເລີ່ມມື້ອື່ນເປັນຕົ້ນໄປເນາະ ສຳລັບຄົນທີ່ລົງທະບຽນ ແລ້ວກໍສະໝັກເຂົ້າຮ່ວມງານເປັນທີ່ຮຽບຮ້ອຍຢູ່ໃນສ່ວນຂອງງານຫັ້ນນະ ສາມາດເຂົ້າໄປຮັບເບີແລ່ນ ແລ້ວກະໄປເບິ່ງເສັ້ນທາງອີ່ຫຍັງຕ່າງໆ ໄປພົບປະຜູ້ຈັດງານຢູ່ທີ່ບຶງທາດຫຼວງເນາະ ເຊິ່ງເພິ່ນຈະມີຕັ້ງບູດຢູ່ຕົງບຶງທາດຫຼວງ ບ່ອນທີ່ຈະເປັນຈັດງານຈຸດສະຕາດຟີນິດຫັ້ນເນາະ. ເພິ່ນຈະມີບູດຢູ່ຕົງນັ້ນແມ່ນຕັ້ງແຕ່ 8 ໂມງເຊົ້າຫາ 5 ໂມງແລງ. ສະນັ້ນ ຜູ້ໃດທີ່ວ່າມີບີບຂອງຕົວເອງ ແລ້ວກໍນຳຫຼັກຖານໃນການລົງທະບຽນໄປ ບໍ່ວ່າຈະເປັນອີເມວຢືນຢັນການເຂົ້າຮ່ວມງານ ຫຼືວ່າເລກບີບທີ່ຕົວເອງເຄີຍມີເຄີຍໄດ້ຈາກຜູ້ຈັດງານນະ ຖືຕົວນັ້ນໄປເນາະ ຖືຕົວນັ້ນໄປ ແລ້ວຈະຖືວ່າ ຈະໄດ້ຮັບເປັນເຣດແພັກ ກໍໜ້າຈະມີບີບໃຫ້ເນາະ ໜ້າຈະມີບີບໃຫ້. ສ່ວນບີບຫັ້ນ ຕູ້ພຸດບໍ່ແນ່ໃຈວ່າ ບໍ່ໄດ້ລົມຜູ້ຈັດຊ້ຳວ່າ ບີບຫັ້ນເປັນລະບົບຊິບທາມບໍ່ ຫຼືວ່າລະບົບກັນທາມເນາະ. ຢາກຂໍອະທິບາຍໃຫ້ຟັງໜ້ອຍໜຶ່ງວ່າ ຖ້າເປັນລະບົບຊິບທາມ ຄືຈະມີທາມມິງຊິບ ຈະຖືກຕິດເປັນລະບົບ RFID ຢູ່ໃນຊິບແລ່ນຫັ້ນ ມັນກໍຈະຈັບ ເຮົາວ່າມັນຈະຈັບເວລາ ເວລາທີ່ເຮົາຜ່ານໄປແຕ່ລະຈຸດຂອງຜູ້ຈັດງານຫັ້ນເນາະ ອັນຖ້າເຮົາວ່າຊິບທາມ. ແຕ່ຖ້າແມ່ນລະບົບກັນທາມ ແມ່ນຈະບໍ່ມີຊິບ ທາມມິງຊິບຢູ່ໃນບີບຊະນະ. ສະນັ້ນຈະເອົາຕາມກັນທາມ ກໍຄືເວລາປ່ອຍຕົວເນາະ ເວລາປ່ອຍຕົວໄປຮອດແຕ່ລະຈຸດ ຜູ້ຈັດໜ້າຈະມີ ເຂົາຮ້ອງວ່າຈະມີເຄື່ອງໝາຍ ຫຼື ສັນຍະລັກອີ່ຫຍັງຕ່າງໆ ໃຫ້ຮູ້ວ່າ ທ່ານແລ່ນໄປຮອດຈຸດແລ້ວຈຶ່ງແລ່ນກັບເນາະ ເພື່ອປ້ອງກັນການໂກງກັນນັ້ນເອງເນາະ. ອໍ ນ້ອງໄລວອນສະບາຍດີເນາະ ນ້ອງສຸກສາຄອນກໍສະບາຍດີເດີ. ສຸກສາຄອນນີ້ແລ່ນດີຫຼາຍ ແລ່ນດີຂຶ້ນທຸກມື້ທຸກມື້ເນາະ. ນ້ອງທິດາ ບົວລິພັນ ສະບາຍດີຕອນຄ່ຳ ສະບາຍດີຄືກັນເນາະ. ຫວັງວ່ານ້ອງຈະເປັນຄົນໂຊກດີທີ່ຈະໄດ້ຮັບບີບ 5 ໂລເນາະ. ຕູ້ພຸດຈື່ວ່າເພິ່ນຢາກແລ່ນ 5 ກິໂລ ເພາະວ່າເພິ່ນວ່າງານນີ້ເປັນງານແລກທີ່ນ້ອງທິບທິດາເພິ່ນຢາກຈະມາພິຊິດນະ. ຫວັງວ່ານ້ອງຄົງຈະເຮັດໄດ້ເນາະ. ມີນ້ອຍວ່າ ສະບາຍດີຕູ້ ຢູ່ດີມີແຮງ ຢູ່ດີມີແຮງຄືກັນ. ເສຍດາຍຕູ້ບໍ່ໄດ້ຢູ່ທິດນີ້ເນາະ. ຄຸນສາຍັນເນາະ ຄຸນສາຍັນບອກວ່າ ສະບາຍດີຄັບ ອ້າຍ ມື້ອື່ນໄປເອົາບີບ ແຕ່ຈະໄປຮອດ 6 ໂມງແລງ. ອໍ 6 ໂມງແລງ ບາງທີຜູ້ຈັດອາດຈະບໍ່ຢູ່ແລ້ວເນາະ ແຕ່ວ່າເພາະວ່າຕາມເພິ່ນແຈ້ງແມ່ນໃຫ້ໄປເອົາບີບເວລາ 8 ໂມງເຊົ້າຫາ 5 ໂມງແລງ ແຕ່ 6 ໂມງແລງກໍລອງໄປເບິ່ງເນາະ ໄປແລ່ນແລ້ວກໍໄປແວະເບິ່ງວ່າ ຄັນເພິ່ນຍັງຢູ່ກໍໜ້າຈະເອົາບີບໄດ້ປົກກະຕິເນາະ. ນ້ອງໄຊຍະສອນ ສະບາຍດີເດີ. ອ້າວ ນ້ອງໄລວອນງານແລກຄືກັນຫວາ? ລົງຈັກໂລນ້ອງໄລວອນ? ໂອເຄ ຕອນນີ້ຕູ້ພຸດຕັດມາແລ້ວເນາະ ລາຍຊື່ຂອງຄົນທີ່ຈະຈັບກ່ອນແມ່ນຄົນທີ່ເຂົາຮ້ອງວ່າຢາກຈະຂໍລົງແລ່ນໄລຍະ 21 ກິໂລເນາະ. ຈັບມາແລ້ວເດີ. ປຶງ ນະ ດຽວຂໍແລັກໜ້ອຍໜຶ່ງເດີ ຂໍເບິ່ງກ່ອນ ເພາະວ່າລວມກັນພວກ 10 ກິໂລກັບ 5 ກິໂລ ຂໍໂທດຫຼາຍ ຕຶກ. ໂອເຄ ຕອນນີ້ດຽວເຮົາຊິຂໍອະນຸຍາດຈັບຜູ້ທີ່ແຊ ແລ້ວກະເຮັດຕາມກະຕິກາເນາະ ໄລຍະ 21 ກິໂລເດີ. ອໍ ແມ່ນລະ. ໂອ້ ນ້ອງໄລວອນ ນ້ອງໄລວອນແລ່ນ 10 ໂລ ສຸດຍອດ ຂໍໃຫ້ເຮັດໄດ້ເດີ. ນ້ອງໝີນ້ອຍ ແມ່ນ ຕູ້ບໍ່ຢູ່ເນາະ ວັນທີ 27 ຕູ້ບໍ່ຢູ່ ພໍດີມີວຽກຂອງທາງບໍລິສັດເນາະ ຈະຕ້ອງໄດ້ຮ່ວມງານ ເພິ່ນກໍເລີຍໄປບໍ່ໄດ້ ຂາດບໍ່ໄດ້ວ່າຊັ້ນຊະ. ໂອ້ ສະບາຍດີ ນ້ອງຄິດຈາກຫ້ວຍຊາຍ ບໍ່ແກ້ວພຸ້ນເນາະ. ບໍ່ລົງມາແລ່ນນຳບໍ່ເນາະ? ໂອເຄ ຊິຈັບແລ້ວເດີ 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 ເດີ ຊິຈັບແລ້ວເດີ. ພຶບ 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 ຕຶງ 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 ນະ. ເກັ່ງ ເກັ່ງໄດ້ຢູ່ບໍ່? ເກັ່ງ ເກັ່ງໄດ້ຢູ່ຮອດມື້ນີ້ບໍ່? ຮອດຢູ່ບໍ່? ອໍ ນ້ອງຄິດລົງ 10 ໂລ ມື້ໃດມາ? ຕູ້ກໍເລີຍຍັງບໍ່ເຫັນໜ້າຈັກເທື່ອເນາະ ຄ່າແຮງຈາກທາງຝັ່ງຫ້ວຍຊາຍ ບໍ່ແກ້ວ. ນ້ອງກີ້ ຕູ້ຈະໄປຖືກຊື່ນ້ອງເດີ. ນ້ອງກີ້ ຂໍໄລຍະ 10 ກິໂລມາເນາະ ຂໍໄລຍະ 10 ກິໂລມາ. ໂອເຄ ຊິຈັບແລ້ວເດີ. ມາແລ້ວ ຊື່ທຳອິດບໍ່ໄດ້ຮູ້ເນາະ ວ່າແມ່ນຊື່ຜູ້ໃດ ຜູ້ທີ່ໂຊກດີຜູ້ທຳອິດແມ່ນ ເອົາ ຜິດທາງ. ເອົາ ນ້ອງຕາວັນ ນ້ອງຕາວັນເນາະ ນ້ອງຕາວັນໄດ້ໄປນະ ນ້ອງຕາວັນໄດ້ໄປເດີ. ຜູ້ທີ່ທຳອິດໄດ້ໄປແລ້ວ. ອັນນີ້ຍັງແມ່ນ 21 ກິໂລຢູ່ເນາະ. ນີ້ຂໍຄົ້ນກ່ອນເດີ ຂໍຄົ້ນກ່ອນເດີ. ໂອ້ ນ້ອງໄຊຍະສອນບອກວ່າໄປເຕະບານມາແລ້ວເຈັບຂໍ້ພິກເນາະ ຂາໄຄ ແຕ່ຈະໄປແລ່ນຢູ່. ກະຄັນບໍ່ໄຫວກະຂໍໃຫ້ພັກກ່ອນດີກວ່າເນາະ ຄັນບໍ່ໄຫວຂໍໃຫ້ພັກເນາະ. ໂອເຄ ຜູ້ທີສອງ ຜູ້ທີ່ໂຊກດີ ຜູ້ທີ່ໂຊກດີຜູ້ທີສອງ ນ້ອງປີໂປ້ເນາະ ນ້ອງປີໂປ້ ຂໍສະແດງຄວາມຍິນດີນຳເດີ. ອັນນີ້ກໍຂາແຮງໄປ ເປັນຄົນທີ່ວ່າໄປແລ່ນກັບຕູ້ຫຼາຍງານ ແລ້ວກໍໄປກວາດຂັນລາງວັນມາ ແລະ ງານນີ້ ຕູ້ພຸດກໍຫວັງວ່ານ້ອງຄືຊິສາມາດໄປເອົາຂັນລາງວັນກັບມາເນາະ ໃຫ້ໄດ້ເດີ. ຕຶງ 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 ກໍຢາກເລີຍ ຈັບມາແລ້ວ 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 ຈັບມາແລ້ວ. ອ້າວ ທາງປີ້ນຫວາ. ຄົນທີ່ໂຊກດີຄົນທີສາມທີ່ໄດ້ບິບແລ່ນໄລຍະ 21 ກິໂລຮາຟມາລາທອນເນາະ ນ້ອງລອນ ນ້ອງລອນ ວິໄລຄຳ ນ້ອງລອນ ວິໄລຄຳເນາະ ຂໍສະແດງຄວາມຍິນດີນຳເດີ ຄົນທີສາມ. ແລ້ວກະຄົນທີສີ່ ຄົນສຸດທ້າຍສຳລັບໄລຍະ 21 ກິໂລເນາະ. ໄລຍະ 21 ກິໂລຖືວ່າທ້າທາຍຫຼາຍ ເພາະວ່າເຮົາຕ້ອງແລ່ນ 21 ກິໂລ ຖືວ່າໜັກເນາະ. ອຸ້ຍ ເຮຍ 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 ອຶບ ຈັບ ຈັບມາແລ້ວເນາະ ຕຶດ ເອົາ ທາງປີ້ນອີກລະ ປຶບ ອໍ ຊັນເດ ຊັນເດປຽກ. ຝາກ 21 ໂລໃຫ້ແດ່ ໃຜຢາກໄດ້ບິບ ເພາະຂ້າພະເຈົ້າໄປຮ່ວມງານບໍ່ໄດ້ ເສຍດາຍ. ໂອ້ ໂດຍ ໂດຍ ຜູ້ໃດທີ່ສາມາດມາຄອມເມັນຢູ່ໃນໃຕ້ໂພສຂອງຕູ້ພຸດໄດ້ເນາະ ບອກວ່າຢາກປ່ອຍບິບອັນຂອງຕົວເອງເນາະ ແລ້ວກໍແຈ້ງລາຄາຢູ່ບ່ອນນັ້ນໄດ້ເລີຍເນາະ. ໂອເຄ ຂໍສະແດງຄວາມຍິນດີທັງສີ່ທ່ານເນາະ. ຖ້າຫາກວ່າຜູ້ຈັດເພິ່ນໃຫ້ມາເພີ່ມເນາະ ໄລຍະ 21 ກິໂລ ດຽວຕູ້ພຸດຊິຂໍກັບເປັດກ່ອນເດີ ເປັດ ຄັນເປັດໄດ້ຟັງຢູ່ຢ່າລືມເດີ. ເຫັນບໍ່ ມັນມີຫຼາຍໆຄົນນະ ຍັງມີອີກປະມານ 10 ປາຍຄົນນີ້ ເຂົາເຈົ້າບໍ່ໄດ້ ເຂົາເຈົ້າຢາກແລ່ນ 21 ກິໂລເນາະ. ໂອເຄ ສີ່ຄົນຖືວ່າໄດ້ແລ້ວເນາະ ສຳລັບໄລຍະ 21 ກິໂລ. ຕໍ່ໄປກໍເຮົາຊິຂໍອະນຸຍາດໄລຍະ 10 ກິໂລ. ໄລຍະ 10 ກິໂລນີ້ກໍມີຄົນຂໍມາຫຼາຍເນາະ. ດຽວຂໍອະນຸຍາດຕັດກ່ອນເດີ ຍັງບໍ່ໄດ້ຕັດຊ້ຳເດີ. ພິມມາແຕ່ຫ້ອງການ ແຕ່ວ່າບໍ່ໄດ້ຕັດໄວ້. ປຶບ ຜູ້ໃດທີ່ວ່າ ອໍ ນ້ອງທິນນະກອນບອກວ່າປ່ອຍໃຫ້ຟຣີ ຂໍເອົາແຕ່ເສື້ອ. ຕູ້ພຸດບໍ່ແນ່ໃຈວ່າເສື້ອນີ້ເພິ່ນໃຫ້ອີກບໍ່ ເພາະວ່າຖ້າເຮົາຈື່ໄດ້ວ່າໃນປີ 2020 ເນາະ ທີ່ວ່າເພິ່ນຊິໃຫ້ຈັດແລ້ວ ໃກ້ຮອດມື້ແລ້ວເພິ່ນຍົກເລີກຫັ້ນນະ. ຮູ້ສຶກວ່າເສື້ອນີ້ເພິ່ນແຈກໃຫ້ໝົດແລ້ວໃດ໋. ຄືນີ້ແຫຼະ ຄືຕູ້ພຸດກໍໄດ້ເສື້ອອັນນີ້ມາກໍຕັ້ງແຕ່ຕອນນັ້ນແຫຼະ ກໍໄດ້ເສື້ອມາໃສ່ ຊື້ເສື້ອມາໃສ່ໄດ້ 2 ປີ. ແຕ່ຖ້າຫາກວ່າເສື້ອຍັງບໍ່ໄດ້ເອົາເນາະ ໜ້າຈະໄປແຈ້ງກັບທາງຜູ້ຈັດເພິ່ນເນາະ. ຖ້າຜູ້ໃດທີ່ຈະເອົາອັນບິບຂອງນ້ອງທິນນະກອນເນາະ ອິນບັອກຫາເພິ່ນເນາະ. ເອົາຕາມຄິວເດີ ຜູ້ໃດສົ່ງກ່ອນຜູ້ນັ້ນໄດ້ກ່ອນ ເອົາຈັ່ງຊີ້ ເອົາຊະ ກະຕິກາງ່າຍໆ. ແລະ ຖ້າຫາກວ່າເສື້ອຂອງງານແມ່ນນ້ອງທິນນະກອນຂໍເອົາເສື້ອເນາະ ສະນັ້ນເອົາເສື້ອມາຄືນເພິ່ນເດີ. ໂອເຄ ດຽວເຮົາຊິຈັບຄົນທີ່ຢາກຈະແລ່ນ 10 ກິໂລ ເຮົາຊິຈັບ ໂອ້ຍ ເຮຍ ເຮຍ. ໂອເຄ ຈັບໄປແລ້ວ ຜູ້ທີໜຶ່ງ ຜູ້ທີໜຶ່ງທີ່ໄດ້ ເອົາ ລູກປີ້ນອີກລະ. ໂອ້ ສະຫາຍຄຳສີ ສະຫາຍຄຳສີ ສິລິມຸກເນາະ ຂໍສະແດງຄວາມຍິນດີນຳ 10 ກິໂລ ຄົນທຳອິດເດີ. ຄົນທີສອງ ຂໍຄົ້ນກ່ອນ ຄົນທີສອງ ປຶບ ຈັບມາແລ້ວ. ໂອ້ ນ້ອງນິນເນາະ ນ້ອງນິນ ຂໍສະແດງຄວາມຍິນດີນຳເດີ 10 ກິໂລ. ນ້ອງນິນກໍກັບມາແລ່ນຄືນແດ່. ສົມມຸດລາຍການມາລາທອນອີກລາຍການໜຶ່ງເພິ່ນ ອໍ ນ້ອງແສງໄກສອນ ເພິ່ນຍັງເປີດຮັບຢູ່ເດີ ລາຍການມາລາທອນຂອງ ກໍຄືວຽງຈັນ International Marathon ຈັດຢູ່ໃນວັນທີ 25 ເດືອນ 12 ກໍຄືວັນ Christmas Eve ເດືອນ 12 ນັ້ນເອງ. ມີຄົບສີ່ປະເພດເນາະ ມີປະເພດ 42 ກິໂລ 21 ກິໂລ 10 ກິໂລ ແລ້ວກະ 5 ກິໂລເນາະ. ໄປສະໝັກເພິ່ນໄດ້ເນາະ ສາມາດສະໝັກຜ່ານອອນລາຍໄດ້ ແລ້ວກະສາມາດໄປສະໝັກຢູ່ທີ່ສຳນັກງານຂອງ Event for Good ຜູ້ຈັດໄດ້ເນາະ. ແລ້ວຕິດຕາມເບິ່ງທາງເພຈຂອງເພິ່ນນຳເນາະ. ດຽວຕູ້ພູຊິເຂົ້າມາແຊໃຫ້ເພື່ອນໆຮູ້ອີກເນາະ. 5K ຍັງບໍ່ຮອດເທື່ອເດີ ອົດໃຈຖ້າແປັບໜຶ່ງ. ຂໍຈັບຄົນທີສາມ. ອໍ ນ້ອງສຸນິສາ ນ້ອງສຸນິສາເດີ ຄົນທີສາມທີ່ໄດ້ 10 ໂລໄປ. ຄົນທີສີ່ ຄົນທີສີ່ ແລ້ວກະ ອໍ ເຮົາຂຽນສະໝັກຢູ່ເພຈ ແຕ່ຍັງບໍ່ມີການແຈ້ງເຕືອນຈາກເພຈ. ອໍ ໄດ້ແລ້ວເດີ ຄົນທີສີ່. ອໍ ນ້ອງກຸ້ຍ ກຸ້ຍເນາະ ຂໍໂທດຫຼາຍໆເດີ ຂ້າອ່ານຊື່ຜິດ. ກຸ້ຍ ວັນວິໄລເນາະ ກຸ້ຍ ວັນວິໄລນະ. ແລ້ວກະຄົນສຸດທ້າຍທີ່ໄດ້ ປຶບ ອີ່ຫຍັງເກາະ ໂອ້ ໄຜ່ CT ໄຜ່ CT ອີ່ຫຍັງສັກຢ່າງ ຂໍໂທດຫຼາຍໆ ຄັນອ່ານຜິດເນາະ. ດຽວໄດ້ໄປ ສອງ ດຽວຈັກຄົນລະ ສອງ ສີ່ ຫ້າ ຖືວ່າຄົບເນາະ ສຳລັບບີບ 5 ກິໂລ. ຜູ້ໃດທີ່ບໍ່ໄດ້ກໍຂໍສະແດງຄວາມເສຍໃຈນຳເດີ ຂໍສະແດງຄວາມເສຍໃຈ. ໝົດໄປແລ້ວເນາະ ສຳລັບບີບ. ບັດນີ້ຄົນທີ່ຂໍລົງ 5 ກິໂລ ກະມີຢູ່ສີ່ຄົນ ພໍດີເຮົາກະມີບີບຢູ່ສີ່ອັນ ກະຄືຊິມອບໃຫ້ເລີຍເນາະ. ຄົນທີໜຶ່ງແມ່ນໄຊຍະສອນເນາະ ຂໍລົງ 5 ກິໂລເນາະ. ຄົນທີສອງແມ່ນສົມພອນ ຫັນຊະນະ ສົມພອນ ຫັນຊະນະ. ຄົນທີສາມແມ່ນຕານອດເນາະ ຕານອດກະຂໍລົງ 5 ກິໂລ. ຄົນທີສີ່ກະນ້ອງທິດທິດາເນາະ ນ້ອງທິດທິດາ ໄດ້ແລ້ວເດີ ນ້ອງທິດທິດາ ເພາະວ່າມີຢູ່ສີ່ ຜູ້ຈັດເພິ່ນໃຫ້ມາສີ່ ກະມີແຕ່ສີ່ຄົນທີ່ຂໍລົງໄລຍະ 5 ກິໂລ ກະຖືວ່າໄດ້ໝົດທັງສີ່ຄົນເນາະ. ອັນນີ້ບໍ່ຕ້ອງລຸ້ນເລີຍ ໄດ້ໝົດທຸກຄົນນະ. ໂອເຄ ຖືວ່າດຽວຕູ້ພຸດຊິໂພສອີກເທື່ອໜຶ່ງເນາະ ວ່າຜູ້ໃດໄດ້ ທີ່ໄດ້ບີບໂຕນີ້ ແລ້ວກໍອາດຈະມື້ອື່ນຕູ້ພຸດອາດຈະນັດເນາະ ນັດໃຫ້ມາເອົາບີບນັ້ນກັບທາງຜູ້ຈັດບໍ ຫຼືວ່າມື້ອື່ນອາດຈະເປັນຊ່ວງຕອນແລງ ຫຼັງຈາກປະມານ 5 ໂມງ ຕູ້ພຸດໜ້າຈະໄປຢູ່ທີ່ບໍລິເວນຈັດງານ ເພື່ອອາດຈະໄດ້ໄປເບິ່ງວ່າທາງຜູ້ຈັດເພິ່ນມີການຈັດງານຈັ່ງໃດ ມີການຕຽມງານຈັ່ງໃດເນາະ ເພື່ອໃຫ້ເພື່ອນໆໄດ້ຮັບຮູ້ຮັບຊາບນຳກັນ. ສຳລັບຖ້າຫາກວ່າໝູ່ເພື່ອນໆຄົນໃດທີ່ວ່າກຽມໂຕໄປແລ່ນເປັນຄັ້ງແລກອີ່ຫຍັງຕ່າງໆຊີ້ ຖ້າຫາກວ່າຍັງມີຄຳຖາມຂ້ອງໃຈຢາກຈະຖາມອີ່ຫຍັງ ສາມາດອິນບັອກເຂົ້າມາຖາມຕູ້ພຸດໄດ້ເນາະ ວ່າຕ້ອງຕຽມໂຕຈັ່ງໃດແດ່ ຕ້ອງວອມອັບຈັ່ງໃດ ຕ້ອງອີ່ຫຍັງຈັ່ງໃດ ເພື່ອຕຽມໂຕໃຫ້ພ້ອມໃນການແລ່ນເນາະ. ຫວັງວ່າ ເພາະວ່າບາງທີເຮົາແລ່ນໄປ ເຮົາຍັງອາດຈະມີທຣິກເລັກໆນ້ອຍໆອີ່ຫຍັງ ເພື່ອເຮັດໃຫ້ການແລ່ນຂອງເຮົາມັນດີ ແລະ ແລ່ນແບບບໍ່ເຈັບ ແລ້ວເຮົາກໍຊິຈົບແບບໃດກໍ ແບບທີ່ວ່າມີຄວາມສຸກກັບການແລ່ນຫັ້ນນະເນາະ. ແລ້ວເຮົາກໍສາມາດພິຊິດຮ່າງກາຍເຮົາ ພິຊິດໄລຍະທາງທີ່ເຮົາລົງແລ່ນແຕ່ລະໄລຍະຫັ້ນໃຫ້ໄດ້ເນາະ. ສຳລັບມື້ນີ້ ຕູ້ພຸດກໍຂໍລາໄປກ່ອນເນາະ. ດຽວຖ້າຈັ່ງໃດ ດຽວຕູ້ພຸດຊິແນະນຳຄືນອີກຄັ້ງໜຶ່ງກ່ຽວກັບງານແລ່ນໂຕນີ້ ຖ້າມີການອັບເດດເນາະ ບໍ່ວ່າຈະເປັນເລື່ອງເສັ້ນທາງການແລ່ນ ການແຂ່ງຂັນ ຫຼືແມ້ແຕ່ການຕຽມຕົວຫຍັງຕ່າງໆເນາະ. ຢ່າລືມ ຫາຕູ້ກ້າວເຂົ້າມາກັນນາທີສຸດທ້າຍເນາະ. ແລ່ນແນວໃດບໍ່ໃຫ້ເມື່ອຍ ຕ້ອງຊ້ອມເດີຕູ້ກ້າວເດີ. ແລ່ນໄປແລ້ວກໍຕ້ອງບອກວ່າ ບໍ່ຕ້ອງເມື່ອຍ ບໍ່ຕ້ອງເມື່ອຍເນາະ. ນ້ອງທິນະກອນຖາມວ່າ ຕູ້ພຸດໄປຮັບເສື້ອຢູ່ໃສມື້ອື່ນ? ໄປຮັບທີ່ບຶງທາດຫຼວງ ບໍລິເວນຈັດງານເລີຍ ຢູ່ບຶງທາດຫຼວງເນາະ ບໍລິເວນຈັດງານບຶງທາດຫຼວງ ເຂົ້າໄປບຶງທາດຫຼວງຫັ້ນ ມັນຈະມີຢູ່ວົງນ້ອຍຫັ້ນ ຂີ່ເຂົ້າໄປວົງນ້ອຍຫັ້ນ ກໍຈະເຫັນບໍລິເວນຜູ້ຈັດງານຢູ່ຫັ້ນ ແລ້ວໄປຮັບຢູ່ຫັ້ນເດີ ຮັບທັງເບີ ຮັບທັງເສື້ອຫຍັງຕ່າງໆເນາະ. ອ້າຍວັນນະໄຊຖາມວ່າ ງານນີ້ມີເພເຊີບໍ່? ມີເນາະ ງານນີ້ມີເພເຊີເນາະ ທັງ 21 ໂລ ແລະກະ 10 ກິໂລເນາະ. ອັນນີ້ມີ ແຕ່ວ່າທາງຜູ້ຈັດເພິ່ນຍັງບໍ່ໄດ້ປະກາດອອກມາເທື່ອ ແຕ່ວ່າມີແນ່ນອນ ມີເພເຊີ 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 ມີທັງສະວີບເປີພ້ອມ. ສະວີບເປີແມ່ນຫຍັງ? ສະວີບເປີກໍແມ່ນຄົນທີ່ຈະໄລ່ຄົນທີ່ແລ່ນຊ້າກວ່າໝູ່ຫັ້ນແຫຼະ ໃຫ້ໄປທັນກ່ອນເວລາຄັດອອຟເນາະ. ສັນຍາສອນບອກວ່າ ຄັນແມ່ນເຮົາເຮັດໄດ້ ແມ່ນໆໆເນາະ. ໂອເຄເນາະ ລົມກັນແບບເລັກໆນ້ອຍໆ ພໍມ່ວນເນາະ. ດຽວຕູ້ພຸດຊິປະກາດລາຍຊື່ຄົນທີ່ໂຊກດີທີ່ໄດ້ຮັບບິບໂຕນີ້ ແລ້ວກະອາດຈະແຈ້ງໃຫ້ໄປຮັບບິບນີ້ຈາກຜູ້ຈັດໃນມື້ອື່ນຕອນອີ່ຫຍັງຈັ່ງໃດ ດຽວຕິດຕາມຢູ່ທີ່ທາງເພຈຂອງຕູ້ພຸດ ແລ້ວກະເພຈຜູ້ຈັດງານເນາະ ໂຟຕອນວຽງຈັນຮາຟມາລາທອນ 2022 ເນາະ. ອໍ ຂໍໂທດຫຼາຍໆເດີ ບໍ່ໄດ້ ບໍ່ໄດ້ເດີ. ແຕ່ຖ້າຫາກວ່າ ດຽວຕູ້ຊິຂໍພິເສດເພິ່ນເນາະ ຄັນເພິ່ນຍັງມີໃຫ້ ດຽວຕູ້ໃຫ້ເດີ. ຄັນມີແລ້ວຕູ້ຊິແຈ້ງເດີ. ໂອເຄ ຕອນມື້ນີ້ກໍຂໍລາໄປກ່ອນເນາະ. ຂໍໃຫ້ມີຄວາມສຸກກັບການແລ່ນ. ຢ່າລືມວ່າເລີ່ມແຕ່ມື້ນີ້ຈົນຮອດວັນທິດນັ້ນນະ ເຮົາບໍ່ຄວນຊ້ອມໜັກແລ້ວ ເຮົາຄວນຈະໄປຊ້ອມແບບຜ່ອນຄາຍເນຍ ແລ່ນທຳມະດາ ແລ່ນແບບເບົາໆ ແລ່ນແບບຈອກໆ ເພາະວ່າເຮົາໃກ້ມື້ແຂ່ງຂັນແລ້ວ ເຮົາຕ້ອງຕຽມໂຕຂອງເຮົາໃຫ້ພ້ອມເນາະ ໃຫ້ພ້ອມກັບການແຂ່ງຂັນໃນວັນອາທິດ. ສະນັ້ນ ຜູ້ໃດທີ່ວ່າຊ້ອມໜັກໆຢູ່ ມື້ນີ້ກໍຖືໃຫ້ວ່າເປັນມື້ສຸດທ້າຍເນາະ ເລີ່ມມື້ອື່ນໄປແມ່ນພັກຜ່ອນ ກິນອາຫານໃຫ້ພຽງພໍ ແລ້ວກໍຫຼັບນອນໃຫ້ພຽງພໍ ດື່ມນ້ຳໃຫ້ພຽງພໍ. ໂຕນີ້ຈະເປັນສ່ວນສຳຄັນ ເຮັດໃຫ້ເຮົາບໍ່ເຈັບໃນການທີ່ເຮົາແລ່ນນັ້ນເອງເນາະ ບໍ່ມີຂາປຸງຂາປັ້ນຫຍັງຕ່າງໆເນາະ ກິນນ້ຳ ກິນເກືອແຮ່ໃຫ້ພຽງພໍເນາະ. ສຳລັບມື້ນີ້ຂໍໄປກ່ອນເດີ ແລ້ວຄ່ອຍພົບກັນໃນໂອກາດຕໍ່ໄປເນາະ. ບາຍບາຍ.